ກ່ອນມັນຈະທຳລາຍລະບອບການປົກຄອງ, ລົ້ມລ້າງການປົກຄອງ, ມັນຊອກເລື່ອງກ່ອນເດ້. ແປັບດຽວເດີ ແປັບດຽວ ຂ້າພະເຈົ້າໄປບອກລູກກ່ອນ ບອກລູກເຂີຍກ່ອນວ່າມັນເປັນຫຍັງ. ອິນເຕີເນັດມື້ນີ້ຄືເປັນແນວນີ້. ເນາະ ເປັນຫຍັງເນາະ ບໍ່ເຄີຍເປັນກໍເປັນບາດນີ້. ມັນບອກໃຫ້ມອດແລ້ວເປີດໃໝ່ ເຮົາກໍບໍ່ມອດແຫຼະເນາະ. ລາຍການບໍ່ແລ້ວ ຊິມອດໄປເປີດໃໝ່ຈັ່ງໃດ? ສະບາຍດີບີຕອງເນາະ ສະບາຍດີ. ຂໍອົດເອົາໃຫ້ມັນແລ້ວກ່ອນກໍບໍ່ໄດ້ບໍ ອິນເຕີເນັດນີ້? ດຽວໄປບອກລູກກ່ອນເດີ. ພີ່ນ້ອງ ໄປບອກລູກແລ້ວ ໃຫ້ເຂົາເຂົ້າໄປເບິ່ງວ່າມັນມີຫຍັງ ຟລຸກມັນເປັນແນວໃດ. ມາແລ້ວ. ໂອ້ຍ Pascoret i stab. ແມັກຊີ ເປັນແນວໃດກະພີ່ນ້ອງ? ມັນເກີດຂຶ້ນ ອິນເຕີເນັດມື້ກີ້ນີ້ເນາະ ມີບັນຫາເລື່ອງອິນເຕີເນັດ. ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສະບາຍດີທ່ານບຸດສະດີເນາະ. ມັນກໍຢາກເປັນຢູ່ ມັນຍັງຢາກເປັນຢູ່ ຫາກແຕ່ວ່າບໍ່ເປັນຫຍັງ ແຕ່ວ່າຫຼັງຈາກນັ້ນລະຊິໃຫ້ເຂົາຄລີນໃໝ່ເບິດ ເຄລຍໃໝ່. ມັນອາດຈະມີໄວຣັສເຂົ້າ ຫຼືວ່າແນວໃດກໍບໍ່ຮູ້ເນາະ ແຕ່ວ່າກະຄືຊິເຫັນ ຄືຊິພໍເວົ້າຈົນຈົບຢູ່ ກ່ອນຈະນັ້ນເນາະ. L'image est normale ວ່າຊັ້ນ. ຂອບໃຈເນາະ ແຕ່ວ່າຂ້າພະເຈົ້າມັນສັນຍານຢູ່ນີ້ ມັນບອກວ່າມີບັນຫາເລື່ອງອັນສັນຍານບໍ່ດີ ຫຼື ເກກະໄບມັນບໍ່ດີເນາະ. ມັນເຕືອນ ມັນເຕືອນ. ດັ່ງນັ້ນພີ່ນ້ອງ ເລື່ອງມັນກ່າວຫາ ໃສ່ຄວາມທຳລາຍຮອດເຈົ້າຊີວິດ, ທຳລາຍຮອດຂ້າລາຊະການ, ພະນັກງານ, ນາຍພົນ, ນາຍພັນ, ເຈົ້າເມືອງ, ເຈົ້າແຂວງທີ່ສ້າງມາເປັນຮ້ອຍໆປີ, ສ້າງຄົນມາເປັນຮ້ອຍໆປີ, ມັນທຳລາຍລົງບາດດຽວ. ມັນເອົາໄປຂ້າໄປແກງ ໄປລົ້ມໄປຕາຍເປັນໝື່ນເປັນແສນ. ລະບອບອັນນີ້ເປັນລະບອບຜີປອບ, ເປັນລະບອບຜີຫາກິນບ້ານກິນເມືອງ, ຫາເຂົ້າບ້ານເດ້, ລະບອບຫາກ້ອມເດ້ພີ່ນ້ອງເອີຍ. ຄົນຕາຍຍ້ອນລະບອບນີ້, ຍ້ອນການໃສ່ຄວາມ, ຍ້ອນການຫາເລື່ອງ, ໃຊ້ສານເຕ້ຍຕັດສິນພີ່ນ້ອງ. ແລ້ວຜູ້ຢູ່ເບື້ອງຫຼັງແມ່ນໃຜ? ບັກສຸພັນນະວົງ, ບັກໄກສອນ, ບັກຄຳໄຕ, ບັກໜູຮັກ, ບັກ ບັກສະໝານ ວິຍະເກດ, ບັກພູມີ ວົງວິຈິດ. ເຫັນບໍ່? ແມ່ນເບິດຄົນພວກນີ້ ທຳລາຍປະເທດຊາດບ້ານເມືອງ, ທຳລາຍຄົນຍັງບໍ່ແລ້ວເດ້ ທຳລາຍຊາດບ້ານເມືອງອີກເດ້. ເຂັ່ນຂ້າຮາວີ ຫາເລື່ອງໃສ່ຄວາມ. ນີ້ ແລ້ວເປັນແນວໃດດຽວນີ້ນະ? ສິ່ງທີ່ພວກມັນຫາເລື່ອງໃສ່ຄວາມນັ້ນ ເກີດກັບພວກມັນເອງຕອນນີ້. ຄືຊິແມ່ນແອັດແທັກບໍ່ ຫຼືວ່າເຂົາສົ່ງໄວຣັສມາແອັດແທັກບໍ່ກໍບໍ່ຮູ້. ຫາກແຕ່ວ່າຂອງລຸງກໍມີໄວຣັສເປີດແລ້ວ, ເປີດແອນຕີໄວຣັສແລ້ວ. ມັນລັດ ມັນຄລີນແລ້ວ ອ່ອນແລ້ວ ໝົດແລ້ວ ໝົດໄປແລ້ວ. ມັນອາດຈະມາແອັດແທັກ ເພາະລຸງບໍ່ໄດ້ຄລີນແຕ່ລະມື້ ມັນຄລີນແລ້ວ. ນີ້ແຫຼະພີ່ນ້ອງ. ດັ່ງນັ້ນພີ່ນ້ອງ ທີ່ມັນຫາເລື່ອງທັງໝົດ ບັດເອົາຄັກໆແລ້ວບໍ່ມີຫຍັງ. ຫາເລື່ອງວ່າສໍ້ລາດບັງຫຼວງ, ພວກມັນສໍ້ລາດບັງຫຼວງຫຼາຍກວ່າພັນເທົ່າຮ້ອຍເທົ່າ. ໄຟຟ້າບໍ່ແພງຈັ່ງໃດ? ເຈົ້າຮູ້ຈັກບໍ່ ໄຟຟ້າແພງຍ້ອນ ໄຟຟ້າບໍ່ແມ່ນຂອງລາວ. ແຕ່ກ່ອນເຂື່ອນນ້ຳງື່ມນະ ວຽງຈັນໃຊ້ໄຟຟ້າສະບາຍ, ແມ້ແຕ່ບໍ່ຈ່າຍຈັກກີບກໍບໍ່ເປັນຫຍັງພີ່ນ້ອງ, ເພາະໄຟຟ້າໂຕເອງ, ເຂື່ອນໂຕເອງ. ລັດຖະບານ, ກະຊວງທະບວງກົມບໍ່ໄດ້ຈ່າຍຄ່າໄຟຟ້າ, ຟຣີ. ແຕ່ກ່ອນນະ ເປັນຂອງລັດຖະບານ, ລັດ ຂອງລັດຂອງຫຼວງໃຊ້ເອງ ແລ້ວຂາຍໄຟຟ້າໃຫ້ໄທ, ຂາຍຂ້າມໄທໄປອຸດອນ, ໄປໜອງຄາຍ, ໄປສະກົນນະຄອນ, ໄປຂອນແກ່ນ. ໄຟຟ້າເຂື່ອນນ້ຳງື່ມເດ້ ຂາຍໄປມຸກດາຫານ, ຂາຍໄປ. ສາຍໄຟບໍ່ເຖິງສະຫວັນນະເຂດ, ຕ້ອງເອົາໄຟຟ້າເຂື່ອນນ້ຳພຸງມາໃສ່ສະຫວັນນະເຂດ, ແລ້ວໄຟຟ້າເຂື່ອນນ້ຳງື່ມທົດແທນຊົດເຊີຍໄຟຟ້າໄທ, ໄຟຟ້າການຜະລິດ ຊົດເຊີຍໃຫ້ໄຟຟ້າໄທ, ແລກປ່ຽນກັນ. ພະເຈົ້າແຜ່ນດິນສອງພະອົງ ແລກປ່ຽນໄຟຟ້າກັນຢູ່ບົນນ້ຳໂຂງ, ສ້າງແພຢູ່ເຄິ່ງກາງແມ່ນ້ຳໂຂງ, ຫາດດອນຈັນ. ນີ້ ໄຟຟ້າເປັນຂອງລາວ, ເຂື່ອນນ້ຳງື່ມເປັນຂອງລາວ, ເຂື່ອນເຊລະບຳເປັນຂອງລາວ. ແຕ່ຕອນນີ້ໄຟຟ້າບໍ່ແມ່ນຂອງລາວ, ສາຍໄຟຟ້າແຮງສູງກໍບໍ່ແມ່ນຂອງລາວ, ເປັນຂອງເຈັກຂອງແກວຂອງຕ່າງປະເທດ, ຂອງໄທ, ຂອງອີຕາລີ, ຂອງຝຣັ່ງເສດໄປເບິດ. ລາວຖືກກືນກິນແລ້ວ. ໄຟຟ້າກໍບໍ່ແມ່ນຂອງລາວ, ນ້ຳປະປາກໍບໍ່ແມ່ນຂອງລາວ. ຕັ້ງແຕ່ກ່ອນນ້ຳປະປາຂອງລາວ, ໃຊ້ຟຣີກໍໄດ້. ຖ້າເປັນພັກພວກໂຕເອງເຮັດຫຍັງກໍບໍ່ຜິດ, ແມ່ນຄວາມນ້ອງທະນະພອນ. ຫຼິ້ນພັກຫຼິ້ນພວກກໍແມ່ນພວກຫ້າອັນນີ້. ຕັ້ງແຕ່ກ່ອນມັນຫາວ່າລັດຖະບານພະຈັກລາວຫຼິ້ນພັກຫຼິ້ນພວກ, ແຕ່ພວກມັນແຮ່ງເຮັງ. ພະນັກງານກະຊວງທະບວງກົມເອົາຄົນຂອງໂຕເອງໄປໃສ່ເບິດ, ລູກໂຕເອງໄປໃສ່ເບິດ, ຄອບຄົວໂຕເອງໄປໃສ່ເບິດ. ແຮ່ງຮ້າຍກາດ ເລວຊາມລົງໄປ, ຕົກຕ່ຳເລວຊາມລົງໄປ ພີ່ນ້ອງ. ນີ້ລະ ມັນຕົກຕ່ຳເລວຊາມລົງໄປ. ເຮັດໃຫ້ບ້ານໃຫ້ເມືອງຕ້ອງຕົກຕ່ຳ ຕ້ອງເປັນໜີ້ເປັນສິນ. ແຕ່ກ່ອນລາວບໍ່ໄດ້ເປັນໜີ້ ບໍ່ມີໜີ້ ປະເທດລາວບໍ່ມີໜີ້. ພວກຜີຫາປາແດກອັນນີ້ເຂົ້າມາສ້າງໜີ້ສ້າງສິນ ເປັນໜີ້ເປັນສິນ ຕິດທະນາຄານໂລກ ຕິດ IMF ຕິດທະນາຄານ ADB ເປັນໜີ້ປະເທດໄທ ເປັນໜີ້ປະເທດຍີ່ປຸ່ນ ເປັນໜີ້ຣັດເຊຍ ເປັນໜີ້ແກວ. ເຫັນແລ້ວບໍ່? ສິນຄ້າເສດຖະກິດ ຝືດເຄືອງ ຕົກຕ່ຳ, ຄົນຍາກຄົນຈົນເຕັມບ້ານເຕັມເມືອງ, ຄົນຕິດຢາເຕັມບ້ານເຕັມເມືອງ, ຄົນຕິດໂລກເອດເຕັມບ້ານເຕັມເມືອງ, ຄົນຊົ່ວຊ້າລາມົກເຕັມບ້ານເຕັມເມືອງ, ຄົນເຈັກຄົນຈີນເຕັມບ້ານເຕັມເມືອງ. ຫົວໜ້າປະເທດລາວແມ່ນແກວຫົວຂອດ, ແກວຫົວຂອດ ຄຳໄຕ ສີພັນດອນ, ແກວຫົວຂອດ ບັກສອນໄຊ ສີພັນດອນ, ແກວຫົວຂອດ ທອງລຸນ ພີ່ນ້ອງ. ເຫັນບໍ່ລະ? ຢູ່ໃສບາດນີ້ຄົນລາວ? ດິນດອນຕອນຫຍ້າປະຊາຊົນມັນລຸກລ້ຳທຳລາຍ, ແຜ່ນດິນຫຼົ່ມເປັນຫຼຸມເປັນບໍ່, ມັນໃຫ້ຈີນໄປຂຸດເອົາເກືອຢູ່ໃຕ້ດິນ ໂດຍບໍ່ໄດ້ຄຳນຶງເຖິງຜົນອະນາຄົດ, ຜົນກະທົບອັນໃດທັງສິ້ນ. ຄວາມຊົ່ວຊ້າຂອງບັກທອງລຸນ, ຄວາມຊົ່ວຊ້າຂອງນາມສະກຸນຄຳໄຕ ສີພັນດອນນີ້, ການປະຕິວັດຄືການປະຕິວອດ, ເສຍຊາດ, ເສຍແຜ່ນດິນ, ເສຍເອກະລາດ. ຄຳວ່າເອກະລາດ, ຄຳວ່າອະທິປະໄຕບໍ່ໄດ້ເວົ້າເຖິງເລີຍດຽວນີ້. ຕັ້ງແຕ່ກ່ອນນີ້ ໂອ້ຍ ເຂົ້າມາບ້ານເຂົ້າມາເມືອງນີ້ ສັນຕິພາບ, ເອກະລາດ, ປະຊາທິປະໄຕ, ວັດທະນະຖາວອນ ເພິ່ນເວົ້າ. ເອກະລາດເພິ່ນ, ປະຊາທິປະໄຕເພິ່ນ, ເອກະລາດບໍ່ໄດ້ເວົ້າປານແປ້ນອັດປາກ, ແປ້ນຕີນອັດປາກມັນ. ຕີນອັດປາກບັກທອງລຸນ ປາກບໍ່ໄດ້ເລື່ອງເອກະລາດ, ເລື່ອງອະທິປະໄຕກໍບໍ່ມີ, ເລື່ອງເສລີພາບກໍບໍ່ມີ. ມີແຕ່ພວກກູ, ລູກກູ, ພີ່ນ້ອງກູ, ຍາດກູ, ອຳນາດການປົກຄອງ. ນີ້ແຫຼະ ຄວາມຕົກຕ່ຳ, ຄວາມຊື່ສັດສຸດຈະລິດ, ຄວາມເອື້ອເຟື້ອເກື້ອກູນ, ຄວາມແບ່ງປັນຄວາມສຸກຄວາມທຸກບໍ່ມີ. ຢາກໄດ້ຢ່າງດຽວ, ກູຢ່າງດຽວ, ກູໄດ້ກູເອົາຢ່າງດຽວ. ເຫັນບໍ່ລະ? ຂ້າພະເຈົ້າມາຢູ່ຕ່າງປະເທດ, ຂ້າພະເຈົ້າກໍບໍ່ໄດ້ເປັນຈັ່ງຊັ້ນໃດ໋. ຂ້າພະເຈົ້າຮູ້ຈັກແບ່ງປັນໃດ໋, ຮູ້ຈັກໃຫ້ໃດ໋, ຮູ້ຈັກອະໄພ, ຮູ້ຈັກທານ, ຮູ້ຈັກກິນ, ຈັກທານ, ຈັກໃຫ້, ບໍ່ໄດ້ເອົາໃດ໋, ພໍແລ້ວ. ແລ້ວບໍ່ເອົາຂອງຜູ້ໃດອີກ. ເຫັນບໍ່ລະ? ນີ້ແຫຼະຄວາມແຕກຕ່າງໃນສະໄໝກ່ອນກັບປັດຈຸບັນ. ອັນວ່າບໍ່ມີແມ່ຈ້າງຫັ້ນ ກະລົ້ນບ້ານລົ້ນເມືອງດຽວນີ້. ປະເທດລາວເປັນປະເທດແມ່ຈ້າງ. ບັກທອງລຸນກະຫົວໜ້າພໍ່ຈ້າງ, ບັກສອນໄຊກະຫົວໜ້າກະຫຼີ່, ຫົວໜ້າມາເຟຍ, ຫົວໜ້າຄໍເຊັນເຕີ, ຫົວໜ້າສະແກມເມີ, ແມ່ນເບິດ ພີ່ນ້ອງເອີຍ. ປະເທດສະແກມເມີ, ປະເທດຄໍເຊັນເຕີ ພີ່ນ້ອງ, ແມ່ນ ສປປ ລາວ. ເລື່ອງຄໍເຊັນເຕີຫາເງິນໃຫ້ບັກຄຳໄຕ, ຫາເງິນໃຫ້ບັກທອງລຸນນີ້ ມັນເອົາອຳນາດມາບັງໄວ້, ມາປິດໄວ້. ພັກພວກຂອງມັນຂາຍດິນ, ຂາຍດອນ, ຂາຍສຳປະທານ ຈົນລ່ຳລວຍຮັ່ງມີ, ສ້າງບ້ານຫຼັງໃຫຍ່, ຊື້ລົດຄັນງາມ ຈາກເກີບຕີນລົດ. ມະຫາເສດຖີເກີບຕີນລົດ ພີ່ນ້ອງ. ປະເທດລາວກາຍເປັນປະເທດມະຫາເສດຖີຈາກການຄໍຣັບຊັນ, ຈາກການຂີ້ໂກງ. ບອກໄດ້ເລີຍ ປະຫວັດສາດລາວ ແມ່ນພວກທີ່ນຳການປະຕິວັດເຂົ້າມາເປັນຜີຫ້າ